ຊື່ແອມມີ ອາຍຸ 18 ປີ. ນ້ອງແອມມີ. ເອັມມີບໍ່ນ້ອງລະ? ແອມມີ. ແອນນີ ແອມມີ ແອມມີ ແອມມີ. ໂອ້ ອາຍຸ 18 ປີບໍ່ນ້ອງລະ? ແມ່ນ. ອາຍຸ 18 ປີ ຮຽນຈົບແລ້ວບໍ່ນ້ອງລະ? ຍັງ. ໂອ້ ໄດ້ອອກແລ້ວ. ໂອ້ ຮຽນບໍ່ຈົບ ແຕ່ອອກ. ມ.4. ນ້ອງຮຽນຮອດໃສນ້ອງລະ? ມ.4. ມ.4 ເນາະ. ແມ່ນ. ໂອ້ ສາເຫດທີ່ອອກເປັນແນວໃດ? ອອກໄປຫາເງິນ. ອອກຫາເງິນຫາຄຳ. ແມ່ນ. ແບບຄອບຄົວນ້ອງກໍບໍ່ໄດ້ເຮັດທຸລະກິດອີ່ຫຍັງບໍ່? ບໍ່. ໂດຍ ໂດຍ ອາຊີບຫຼັກໆເຮັດຫຍັງນ້ອງລະ ແຕ່ລະມື້ນີ້? ບໍ່ໄດ້ເຮັດຫຍັງ. ພໍ່ແມ່ເດ? ພໍ່ກໍບໍ່ໄດ້ເຮັດຫຍັງ ບໍ່ໄດ້ມີແມ່ ແມ່ເສຍແລ້ວ. ໂອ້ ແມ່ເສຍແລ້ວ. ແມ່ນ. ປັດຈຸບັນນີ້ອາໄສຢູ່ກັບພໍ່ບໍ່? ແມ່ນ. ໂອ້ ນ້ອງນີ້ເປັນລູກຄົນທີເທົ່າໃດນ້ອງລະ? ຄົນທີສາມ. ຄົນທີສາມ ຍັງມີນ້ອງຢູ່ບໍ່? ມີ. ມີນ້ອງຈັກຄົນ? ມີສອງຄົນ. ມີນ້ອງສອງຄົນ. ໂອ້ ກໍຖືວ່າທາງເຈົ້າມີອ້າຍເອື້ອຍນ້ອງນີ້ຫ້າຄົນພຸ້ນບໍ່? ແມ່ນ. ໂອ້ ກໍເປັນແບບຄອບຄົວໃຫຍ່ເນາະ. ໂດຍ ໂດຍ ກໍແບບຍັງຢູ່ນຳກັນເບິດທຸກຄົນບໍ່ທຸກມື້ນີ້? ບໍ່ ເອື້ອຍກໍຢູ່ໄທ. ເພິ່ນຢູ່ໄທເນາະ. ໂດຍ ຄືທາງນ້ອງກໍຄິດແບບຢາກໄປໄທຢູ່ບໍ່ນ້ອງລະ? ກໍຢາກໄປ. ຄິດຢູ່ເນາະ. ແມ່ນ. ເປັນແນວໃດ ແບບຍັງບໍ່ມີໂອກາດໄດ້ໄປບໍ່? ແມ່ນ. ໂດຍ ໂດຍ ຄືທາງນ້ອງນີ້ກໍ ທາງເອື້ອຍກໍເຫັນແຕ່ໃນຄລິບເນາະ ເປີດຄລິບມານີ້ກໍຮອດແລ້ວບໍ່ເດືອນນ້ອງລະ? ຮອດແລ້ວ. ຮອດແລ້ວເນາະ. ມີແລ້ວບໍ່ຄົນແບບຂອງໃຈອີ່ຫຍັງແບບນີ້ຫັ້ນນະ? ກະມີຢູ່. ເປັນແນວໃດ ແບບອາຍບໍ່ນ້ອງລະ ຄືເວົ້າຄ່ອຍແທ້? ກໍຄືຄັ້ງແລກເນາະ ທີ່ວ່າທາງເອື້ອຍກໍມາຫາເນາະ ວ່າແລ້ວທຸກຄົນເອີຍ ຍັງບໍ່ສະໜິດສະໜົມກັນ ແລ້ວກໍຍັງເຂີນໆອາຍໆຢູ່ເນາະ. ກໍຄືພໍມີຢູ່ບໍ່ຄົນຂອງໃຈນີ້? ກໍມີ. ຄືຄຸຍກັບເພິ່ນນີ້ນະດົນເດ້? ບໍ່. ຫາກະຄຸຍ. ໄດ້ຈັກທິດນ້ອງລະ? ສອງທິດ. ສອງທິດເນາະ. ເພິ່ນເປັນຄົນທາງໃດ? ຄົນໄທ. ຄົນຝັ່ງໄທ. ອາຍຸເພິ່ນເດນ້ອງລະ? ອາຍຸເພິ່ນນີ້ລຸ້ນໃດ? 50. 50. ແບບຄືທາງນ້ອງກໍບໍ່ໄດ້ຕິເພິ່ນບໍ່ ແບບອາຍຸຫຼາຍຫັ້ນນະ? ບໍ່. ໂອ້.